ຫັນບໍ່ເນາະ ມື້ກີ້ນີ້ທີ່ເຮົາຖ່າຍ ປັ່ນມາໄດ້ຕົກຫົວເສືອຕົກໜຶ່ງ ປ້າ ເຕັມເລີຍ. ມີຫຼາຍໝາກໄມ້ເດ້. ທີ່ຈິງກິນອັນນີ້ດີຕໍ່ສຸຂະພາບເດ້. ດຽວເຮົາຊິມາກິນເປັນຊັອດ. ອັນນີ້ເຮົາທົດລອງຢູ່ເນາະ. ນີ້ ຕຶດ ໜ້າຕາສີສັນມັນກໍເປັນຕາແຊບດີເດ້ເນາະ. ມັນອອກແບບສົ້ມໆແດ່ ແຕ່ວ່າບໍ່ຮູ້ວ່າລົດຊາດມັນຊິເປັນຈັ່ງໃດເນາະ. ເພາະມັນມີຂີງ ມີຂີ້ໝິ່ນ ມັນມີແບບໝາກນັດ ມັນມີເລມອນ ມີບັກນາວ ອີ່ຫຍັງຊີ້ນະ ປົນກັນ. ອັນນີ້ເຮົາຍັງທົດລອງຢູ່ ແຕ່ບໍ່ຮູ້ວ່າລົດຊາດມັນຊິເປັນຈັ່ງໃດ. ເບິ່ງ ເຮົາຊິດົມເບິ່ງກ່ອນ. ແຕ່ວ່າກິ່ນມັນນີ້ຮູ້ສຶກແບບອອກແບບມີຂີ້ໝິ່ນແດ່ ແລ້ວກໍຂີງ ເພາະວ່າກິ່ນພວກນີ້ມັນຈະແຮງເນາະ ມັນກໍເລີຍວ່າອອກເປັນກິ່ນແບບອັນນັ້ນແດ່. ແຕ່ວ່ານີ້ເຮົາຊີມເບິ່ງລົດຊາດກ່ອນ ຊິເປັນຈັ່ງໃດເດີ. ໂອ້ ມັນຈະອອກແບບເຜັດໆຂອງຂີງແດ່ນະ ແລ້ວກະມັນຈະມີກິ່ນເລມອນແດ່ໜ້ອຍໜຶ່ງ ແຕ່ວ່າໂດຍລວມຖືວ່າໂອເຄເດ້. ປົກກະຕິນີ້ເຮົາກິນພວກຂີງພວກຫຍັງມັນຊິເຜັດເນາະ ແຕ່ວ່າອັນນີ້ມັນແບບ ມັນໜ້າຈະປະສົມຫຼາຍອັນແດ່ ລົດຊາດມັນກໍຖືວ່າໂອເຄເດ້. ກິນມື້ລະໜ້ອຍດີ. ຄັກ ຢ່າລືມໄປເຮັດກິນເດີ.